ສະບາຍດີພີ່ນ້ອງ ບ່າວຈ່ອຍໄດ້ພົບກັບແມ່ຮ້າງລູກສອງພີ່ນ້ອງ. ນ້ອງຊື່ໃດເກາະ? ນ້ອງຫຍັງເກາະ? ຊື່ນາງຄໍ. ນ້ອງຄອງ? ນາງຄໍ. ຄໍ. ນ້ອງຄໍ ນາງຄໍ. ເພິ່ນເປັນແມ່ຮ້າງລູກສອງ. ຫຍັບມາພີ້ແດ່ຫຼ້າ ຍຸງຊິກັດ ຫີນຊິຂົບຫັ້ນນະ. ກັດ ກັດ. ຍັງງາມຢູ່ເດ້ພີ່ນ້ອງເອີຍ ລູກສອງກັນເນາະ. ເນາະ ເພິ່ນວ່າຜົວໄປມີຄົນໃໝ່ປະ ລ້ຽງລູກສອງຄົນເນາະ. ລ້ຽງລູກສອງຄົນ. ດຽວນີ້ໄປຫາເງິນໄດ້ຊະດຽວນີ້ ບາດນີ້ລ້ຽງລູກສອງຄົນຊິໄຫວບໍ່? ມາຢູ່ບ້ານນອກບ້ານນາແບບນີ້. ລ້ຽງບໍ່ໄຫວກໍຕ້ອງລ້ຽງ ຊິໄວ້ຢູ່ໃສລູກ? ອໍ ຕອນນີ້ຂ້ອຍກໍມີຄວາມສຸກຢູ່ກັບລູກຫັ້ນລະ. ອໍ ມີຄວາມສຸກ ຫຼັງຈາກເລີກກັບສາມີແລ້ວມີຄວາມສຸກ. ມີຄວາມສຸກເຫັນລູກສອງຄົນ. ຄັນບໍ່ມີຄວາມສຸກ ໂອ້ ຂ້ອຍຊິເປັນບ້າລະ. ແຕ່ວ່າຕອນເລີກກັບຜົວນີ້ກໍຈົນຊິເປັນບ້າຕາຍແລ້ວເນາະ. ຊິເປັນບ້າຕາຍ. ທຳໃຈບໍ່ໄດ້ເນາະ. ເຮົາທຳໃຈບໍ່ໄດ້ແລ້ວ ແບບສາມີເຮົາຢູ່ນຳກັນມາແຕ່ຈັກປີກໍຢູ່ນຳກັນ? 7-8 ປີນີ້ລະ. ໂອ້ ເອົາຜົວນະ? ລາວເອົາຜົວຕັ້ງແຕ່ອາຍຸ 12. ຈັກປີແລ້ວດຽວນີ້ນະ? 22. 22. ໂອ້ 12 ກໍ 7 ປີ 8 ປີ 8 ປີນີ້ 8-9 ປີແລ້ວໄດ໋ລາວ. ເອົາ ຢູ່ກັບຜົວເນາະ 8-9 ປີ 9 ປີແລ້ວ 9 10 11 12. ໂອ້ ໄປຢູ່ນຳກັນ ເອົາຜົວຕັ້ງແຕ່ອາຍຸ 12. ຕັ້ງແຕ່ຂ້ອຍເອົາກັນນະ ເຂົາກໍຄືທຸກຄືຍາກ. ດຽວນີ້ເຂົາມີເຮືອນມີຊານ ມີລົດ ແລະ ຈັກແຫຼະ ຈັກເຂົາຊິຖິ້ມຂ້ອຍ ຈັກເຂົາໄປຫາເງິນຫັ້ນ. ແຕ່ເຂົາກໍບອກເລີກຂ້ອຍ ເຂົາເວົ້າວ່າ ຂ້ອຍເອີຍ ເມືອເຮືອນຫຼັງເດີ ຂ້ອຍບໍ່ຮັກແລ້ວເຈົ້າ. ຂ້ອຍວ່າ ຂ້ອຍເມືອ ເຈົ້າວ່າຮັກ. ເພິ່ນມາສົ່ງເຂົາແດ່ເນາະ ເພິ່ນວ່າໝົດຮັກ ໝົດຮັກເຈົ້າແລ້ວ. ໂອ້ ຂ້ອຍບໍ່ຮັກແລ້ວລາວວ່າ. ຂ້ອຍບໍ່ຮັກແລ້ວ ຂ້ອຍຊິມາສົ່ງເຈົ້າ. ໂອ້ ມາສົ່ງ ເອົາລູກເອົາເຕົ້າມາສົ່ງເລີຍ. ຢູ່ສ້າງຄອບຄົວແຕ່ກ່ອນນີ້ທຸກຍາກເນາະ. ບາດນີ້ໄດ້ເຮືອນໄດ້ຊານ ໄດ້ລົດໄດ້ລາງ. ບໍ່ ອ້າຍຢາກນຳສະເໜີເລື່ອງລາວຂອງເຈົ້າ ເພື່ອມີ FC ເພິ່ນຊ່ອຍໄດ້ຫັ້ນນະ. ບາດນີ້ທີນີ້ກໍເລີກກັນໄປເນາະ ເລີກກັນໄປ. ເພິ່ນມາສົ່ງຫາກໍໄດ້ເດືອນໜຶ່ງພີ່ນ້ອງເອີຍ. ລາວກະມີຄວາມສຸກນຳປັດຈຸບັນນີ້ເນາະ ມີຄວາມສຸກ ມີຄວາມສຸກ ຢູ່ກັບລູກກັບເຕົ້າ. ແຕ່ວ່າເລື່ອງ ການຢູ່ກັບເຂົາຫັ້ນ ມີແຕ່ນ້ຳຕາໄຫຼຫັ້ນ. ໂອ້ ຂ້ອຍຊິເປັນບ້າແລ້ວຕອນນັ້ນ ມີທຸກຄືນກໍຮ້ອງໄຫ້ຕະຫຼອດ. ໂອ້ ບັດເຂົາມານັ່ງຊີຢູ່ເຮືອນກັບເຂົາ ກິນເຂົ້ານຳກັນ ເຂົາແບບບໍ່ຊ່ຳຊໍເລີຍກັບຂ້ອຍ ເຂົາບໍ່ຄິດເລີຍຂ້ອຍເປັນເມຍເຂົາ. ໂອ້ ເອົາຜູ້ສາວມາກິນເຂົ້າຢູ່ເຮືອນອີກ. ໂອ້ ໂຫດຫຼາຍ ມາກິນເຂົ້າຕະຫຼອດເວລາເຂົາມາ. ໂອ້ ເຈົ້າຄິດວ່າເປັນໝູ່ກັນ? ຂ້ອຍຖາມແລ້ວນາງສີ ແນວໃດເຈົ້າບໍ່ນາງສີ ເຈົ້າເປັນໝູ່ກັບສະໄໝບໍ່? ຂ້ອຍເປັນໝູ່ ຂ້ອຍບໍ່ຮັກດອກຜົວເຈົ້າ. ບັດຕອນນີ້ເຂົາຊິເອົາກັນແລ້ວຫັ້ນ ແລ້ວຂ້ອຍກໍບໍ່ກ້າເວົ້າຫຍັງ. ເຂົາຄົນລວຍຫັ້ນ ຂ້ອຍເປັນຄົນທຸກ. ພີ່ນ້ອງເອີຍ ມາພີ້ອີກ ຢ່າພາພີ້ ມາພີ້ ຫຍັບມາ ຫຍັບມາພີ້ນະ ຍຸງຊິກັດເຈົ້ານະ. ໂອ້ຍ ຂ້ອຍ ຄັນເວົ້າໄດ້ ຂ້ອຍໄປຈັບແຂນດຶງມາຊິດອກ ເວົ້າຍາກເລີຍ. ມາພີ້ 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 ມາໝ່ອງແຈ້ງໆພີ້ລະ. ຢາກ ເພື່ອຊິມີນຳສະເໜີ ເພື່ອຊິມີ FC ຊ່ອຍເຈົ້າໄດ້ຫັ້ນນະ. ເຈົ້າລ້ຽງລູກຜູ້ດຽວເດ້. ລ້ຽງລູກຜູ້ດຽວ ລ້ຽງລູກຜູ້ດຽວສອງຄົນນີ້ຍາກໃດ໋ນະ. ຢູ່ບ້ານນອກບ້ານນາເຮົານີ້ບໍ່ມີວຽກເຮັດງານທຳເດ້. ມີແຕ່ຮັບຈ້າງເຂົາເສຍຫຍ້າ ມີແຕ່ຮັບຈ້າງເສຍຫຍ້າ ເພື່ອຊິໄດ້ເງິນມາ. ມື້ເທົ່າໃດຈະຮັບຈ້າງເສຍຫຍ້າລ້ຽງລູກນີ້ກໍມື້ລະແສນບໍ່? ແສນໜຶ່ງ. ບັດນີ້ເຂົາກໍບໍ່ໄດ້ຈ້າງຕະຫຼອດຕິ ເຂົາດົນໆເຂົາຈ້າງ ໝົດຫຍ້າເຂົາກໍບໍ່ຈ້າງອີກນະ. ເຈົ້າກໍບໍ່ມີເງິນລ້ຽງລູກ. ເພາະສະນັ້ນເຮົາກໍເລີຍນຳສະເໜີເພື່ອມີ ໂອ້ ລູກຢາກກິນຂະໜົມກໍໄຫ້ຮ້ອງເນາະ. ຂ້ອຍກໍເຫັນຢູ່ແວບໆ ຂ້ອຍເຂົ້າມາຫຼາຍມື້ແລ້ວ. ແມ່ກໍໄຫ້ ລູກກໍໄຫ້ເນາະ. ເອົາ ເປີດອັນນີ້ ຕັ້ງຫຼັກໃໝ່ ບາດນີ້ສູ້ຊີວິດໃໝ່ເນາະ ໃຫ້ກຳລັງໃຈ. ບາງເທື່ອມື້ໜ້າເຮົາອາດຊິມີຄົນໃໝ່ເຂົ້າມາ ມາເບິ່ງມາແຍງມາຊ່ອຍກໍມີ ແມ່ນບໍ່? ຄັນສົມມຸດວ່າມີກໍຊິເປີດຮັບໄດ້ຢູ່ບໍ່? ສົມມຸດວ່າມີສັກຄົນມາ ໂອ້ຍ ຂ້ອຍນີ້ເຫັນໃຈ ເຫັນອົກເຫັນໃຈເຈົ້ານີ້ນະ. ຄັນຢູ່ກັບເຂົາດົນໆ ເຫັນອົກເຫັນໃຈເຂົາ ແບບເຂົາຮັກເຂົາແພງ ກໍຊິເປີດໄດ້. ຊິໄດ້ເນາະ ຄັນເພິ່ນຮັບໄດ້ລູກສອງມື້ນີ້ນະ. ເພິ່ນແພງເຮົາ ແພງລູກເຮົາ. ເອີ ແມ່ນ. ແລ້ວຮັບໄດ້ເນາະ. ຂໍແຕ່ຢ່າງດຽວ ຕາມທີ່ບ່າວຈ້ອຍຮູ້ຈັກມານີ້ ແມ່ຮ້າງນາງໝ້າຍ ເຂົາຂໍໃຫ້ແພງລູກເຂົາເນາະ ຮັກລູກເຂົາຄືຮັກເຮົານີ້ນະເນາະ ແມ່ນບໍ່? ບໍ່ຕົບບໍ່ຕີແມ່ນບໍ່ ອ້າຍວ່າ? ແມ່ນ. ແລ້ວເຈົ້າກໍພໍຊິຮັບໄດ້ຢູ່ເນາະຫຼ້າເນາະ. ແຕ່ວ່າກໍຍັງພໍແຮງເພື່ອຊິທຳໃຈໄດ້ເນາະ ເພື່ອຊິເລີ່ມຕົ້ນໃໝ່ໄດ້ພີ່ນ້ອງ. ສົງສານລາວຢູ່ ນີ້ບ່ອນລາວຢູ່ນີ້ກໍ ບ້ານນີ້ກໍບໍ່ມີສັນຍານພີ່ນ້ອງ ໄຟຟ້າມີບ່ອນຄູ່ຫຼັງເຮືອນພີ່ນ້ອງເອີຍ ເຫັນອົກເຫັນໃຈເພິ່ນຢູ່. ແຕ່ລະມື້ນີ້ໄປຮັບຈ້າງບໍ່ຊ່ວງນີ້? ກໍບໍ່ມີວຽກຮັບຈ້າງອີກເນາະ. ບໍ່ມີ. ມາ ກັບມາແລ້ວ ມາຢູ່ເຮືອນຕົວເອງບໍ່ ຫຼືຢູ່ເຮືອນພໍ່ແມ່ນີ້ນະ? ເຮືອນພໍ່ແມ່. ໂອ້ ກັບມາເຮືອນຫຼັງ ບໍ່ມີໝ່ອງຢູ່ເປັນຂອງຕົວເອງເລີຍເນາະ. ບໍ່ມີອີກ. ໂອ້ ຢູ່ກັບພໍ່ແມ່. ຕ້ອງມີເຮືອນຢູ່ເປັນຂອງຕົວເອງໄຄແນ່ເນາະ. ນ້ອຍໆກໍຢູ່ອົບອຸ່ນເຫັນ ຄັນເຮົາ ເພາະວ່າພໍ່ແມ່ຍັງມີນ້ອງຢູ່ບໍ່? ບໍ່ ນ້ອງຂ້ອຍເອົາຜົວຢູ່. ໂອ້ ບັດນີ້ ມີແຕ່ຂ້ອຍ. ໂອ້ ໄຄແນ່ມາພຸ້ນເນາະ ແຕ່ກໍຍັງໝ່ອງຢູ່ໝ່ອງເຊົາກໍຍັງຢາກລຳບາກຢູ່ເນາະ. ບໍ່ແມ່ນເປັນຂອງຕົວເອງເດ້ ແມ່ນຢູ່ ຢູ່ນຳພໍ່ແມ່ ພໍ່ແມ່ເພິ່ນກໍ ລູກເຮົາໄຫ້ເຮົາຮ້ອງເດ້ ຜູ້ນັ້ນແອບຜູ້ນີ້ຮ້ອງ ກາງຄ່ຳກາງຄືນ. ລູກເຈົ້າຈັກປີແລ້ວເກາະແຕ່ລະຄົນນະ? ຜູ້ໜຶ່ງ 5 ປີ ຜູ້ໜຶ່ງ 3 ປີ. ເອີ 3 ປີກັບ 5 ປີເນາະ ບໍ່ໄດ້ແບ່ງກັນເລີຍບໍ່? ມີແຕ່ເຈົ້າເອົາມາໝົດເລີຍບໍ່? ໂອ້ ລູກລາວ ລາວບໍ່ຢາກ. ລູກກໍບໍ່ຢາກຢູ່ເນາະ. ບໍ່ລະ ຜົວລາວຢາກ. ເອີ ຜົວບໍ່ຢາກໄດ້ເນາະ ຜົວຢາກໄດ້ແຕ່ຄົນໃໝ່ເນາະ. ສ່ວນເຈົ້ານີ້ຮັບລ້ຽງຜູ້ດຽວເລີຍເນາະ. ໂອ້ ໃຫ້ກຳລັງໃຈລາວພີ່ນ້ອງເອີຍ. ທັງລູກທັງເມຍແຫຼະປະ. ປະລຽວລໍເນາະ. ເອົ້າ ມືດຊ້ຳ ແປັບດຽວເດີ ແປັບດຽວເດີ. ຍັງມາພີ້ຫຼາຍ ຍັງພີ້ ຍຸງກັດບໍ່? ຍຸງບໍ່? ຊິໄປໃສ ໄປຫຼິ້ນໂທລະສັບບໍ່ນີ້? ຊິໄປຂຶ້ນພູ. ໂອ້ ຂຶ້ນພູຄືໄປຫຼິ້ນໂທລະສັບເນາະ. ເອີ ມີສັນຍານ ບໍ່ມີສັນຍານພີ່ນ້ອງເອີຍ. ບ້ານນ້ອງລາວຢູ່ນີ້ ລາວຖືໂທລະສັບ ໃສ່ເບິ່ງດູ ອັນໂທລະສັບ ຊິໄປຫຼິ້ນບໍ່? ໂທລະສັບເກົ່າ. ໂອ້ ໂທລະສັບເກົ່າແລ້ວພີ່ນ້ອງເອີຍ. ມີເຟສບຸກຂ້າງໃນນີ້ເນາະ. ເອີ ຊິຂຶ້ນໄປຫຼິ້ນໂທລະສັບ. ຕັ້ງໃໝ່ໆ. ຮະ? ມີຕັ້ງມື້ວານ. ໂອ້ ຕັ້ງມື້ວານນີ້ໂລດ. ຊິຂຶ້ນໄປຫຼິ້ນຢູ່ໃສກໍສັນຍານໂທລະສັບນະ? ພຸ້ນ ຢູ່ພູພຸ້ນພີ່ນ້ອງ ຢູ່ປ່າພຸ້ນ. ເອົ້າ ຍຸງບໍ່ກັດບໍ່ ຂຶ້ນໄປຫຼິ້ນຢູ່ພຸ້ນນະ? ຍຸງຫຼາຍ. ເອີ ບໍ່ມີສັນຍານເດ້. ເອົ້າ ບໍ່ມີສັນຍານຢູ່ເຮືອນ. ຂຶ້ນໄປແລ້ວກໍອັນນັ້ນ ໄປເຮັດຕູບຢູ່ເທິງພຸ້ນ ຫຼິ້ນໂທລະສັບຢູ່ເທິງພຸ້ນ. ກໍໃຫ້ເຂົາ ເຂົາວ່າໃຫ້ເຮັດຕູບ. ເອີ ບໍ່ມີສັນຍານເນາະ ໄປຫາຫຼິ້ນໄປຫາຈອບຢູ່ພຸ້ນແຫຼະພີ່ນ້ອງ ໄປຫຼິ້ນໂທລະສັບ ພໍໄດ້ແຊັດຫາໝູ່ຫາຄູ່ເນາະ. ເຫັນໃຈເພິ່ນຢູ່ ນ້ອງເຄາະ ນ້ອງເຄາະບໍ່ ຫຼືນ້ອງຂໍ? ນາງເຄາະ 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 ນາງເຄາະ. ໂອ້ ເອົານາງຂໍຊະໄປ ນາງເຄາະມັນຄືເຄາະ ເຄາະປອກໆໆນີ້ບໍ່? ນາງເຄາະ ນາງຂໍ ເອີ ນາງເຄາະ ເອົາຊື່ວ່ານາງຂໍເອົາບັດນີ້. ນີ້ວ່ານາງຍາກ ນາງເຄາະໃຫ້ເຮົາ ນີ້ກໍນາງຍາກ. ເອີ ແມ່ຮ້າງໃໝ່ພີ່ນ້ອງ ແມ່ຮ້າງປ້າຍແດງ ແມ່ຮ້າງລູກສອງ ນ້ອງຂໍເພິ່ນພີ່ນ້ອງເນາະ. ເລີກກັບຜົວ ເລີກຜົວປະພີ່ນ້ອງເອີຍ ເຮົາມາພົບມາພໍ້ກໍເລີຍນຳສະເໜີໃຫ້ FC ເພິ່ນເນາະ ລ້ຽງລູກຜູ້ດຽວສອງຄົນພີ່ນ້ອງເອີຍ. ໂອ້ຍ ໄປຮັບຈ້າງເສຍຫຍ້າເພື່ອເອົາເງິນມາຊື້ເຂົ້າກິນ ມາຊື້ຂະໜົມໃຫ້ລູກ ລູກຍັງນ້ອຍເດ້ 3 ປີກັບ 5 ປີພີ່ນ້ອງເອີຍ. ເຫັນໃຈລາວຢູ່ ນີ້ກະເພິ່ນຂຶ້ນໄປຫຼິ້ນໂທລະສັບຢູ່ພູພຸ້ນພີ່ນ້ອງເນາະ. FC ທ່ານໃດເຫັນອົກເຫັນໃຈເພິ່ນກະຕິດຕໍ່ມາໄດ້ເດີພີ່ນ້ອງເດີ. ງາມເດ້ນີ້ນະພີ່ນ້ອງ ບໍ່ໄດ້ຂີ້ຮ້າຍເດ້ເດີ ຍັງຫອມກຸ້ນໆຢູ່ເນາະ ທາກະແປ້ງມາເດ້ ຍັງຫອມຍັງເປັນຕາແພງຢູ່. ລາວກໍໜ້າຮັກຢູ່ເດ້ພີ່ນ້ອງເອີຍ ລູກສອງກໍຍັງງາມຢູ່ ປອຍລອຍຢູ່. ປິ່ນໜ້າມາໜ້ອຍໜຶ່ງດີກວ່າ ເອີ ພີ່ນ້ອງ ກໍສ່ຳນີ້ລະ. ນີ້ເຫັນກາງຄືນ ເຫັນກາງເວັນໃຫ້ງາມກວ່ານີ້ເນາະ ເຫັນກາງເວັນໃຫ້ງາມກວ່ານີ້. ເອີ ພີ່ນ້ອງ ຍຸງກໍຫຼາຍ ຄ່ຳມາແລ້ວກໍ ໂອເຄພີ່ນ້ອງເອີຍ ສ່ຳນີ້ແຫຼະ ຮູ້ຈັກກັບນ້ອງເພິ່ນປະມານນີ້. ເຮົາກໍຢາກຖ່າຍດົນໆກວ່ານີ້ພີ່ນ້ອງ ແຕ່ເກງໃຈລາວ ລາວຢາກໄປຫຼິ້ນ. ໄປກັບໃຜລະ ໄປຫຼິ້ນໂທລະສັບນະ? ໄປກັບໝູ່. ຈັກຄົນໄປນະ? ສາມສີ່ຄົນ. ມີແຕ່ຜູ້ສາວທັງເບິດເນາະ. ເອົາ ຕັ້ງອົກຕັ້ງໃຈໃໝ່ ຕັ້ງຫຼັກໃໝ່ ໃຫ້ກຳລັງໃຈ ສັກວັນ ວັນທີ່ດີ ສັກວັນວ່າມັນຕ້ອງເປັນຂອງເຮົາ ເພິ່ນວ່າເນາະ. ບາງເທື່ອມີ FC ເພິ່ນ ໂອ້ຍ ເຫັນອົກເຫັນໃຈເດ້ ບ່າວຈ້ອຍເອີຍ ໄປເສຍຫຍ້າເບິດມື້ເພື່ອຊິໄດ້ເງິນ 100,000 ເພື່ອຊິໄດ້ເງິນມາຊື້ເຂົ້າສານ ຊື້ອາຫານໃຫ້ລູກ ຊື້ຂະໜົມເຂົ້າຕົ້ມ ພີ່ນ້ອງ. ບ່າວຈ້ອຍກໍເຫັນເພິ່ນຫຼາຍມື້ແລ້ວໃດ໋ ບ່າວຈ້ອຍກໍຊິຫາທາງເຂົ້າຢູ່ ແວັກຊ້າຍແວັກຂວາຢູ່ ເພິ່ນຊິໃຫ້ນຳສະເໜີບໍ່ ເລື່ອງລາວຂອງເພິ່ນນີ້. ກໍໄດ້ແລ້ວພີ່ນ້ອງ. ໂອເຄ ບາຍບາຍ ບັດນີ້ ສະບາຍດີແດ່ ສະບາຍດີແດ່.